ປະບໍ່ໄດ້ເນາະ. ບໍ່ໄດ້ໄດ້. ໄປໃສກໍໄປນຳເລີຍແມ່ນບໍ່? ປະນີ້ກໍຕາຍໄດ້. ໂອ້ ຕາຍ. ອໍ ເອົານີ້ແຈັດເນາະ. ເອີ ນີ້. ອໍ ສັກ ງັບແບບດຽວກໍປູກສາລີເລີຍ. ມັນເຫຼືອແລ້ວມາໄວ້ ແລ້ວມື້ອື່ນເຮັດອີກ. ແມ່ນ ມື້ນີ້ມັນແດດ ພັກຜ່ອນກ່ອນ. ເອີ ພັກຜ່ອນ. ອໍ ມັນແດດເນາະ. ກິນເຂົ້າເຊົ້ານີ້. ຍັງບໍ່ທັນກິນເຂົ້າເຊົ້າ. ແມ່ນ. ອໍ ເມືອກິນເຂົ້າບາດນີ້. ເອີ ເມືອກິນເຂົ້າ. ຜູ້ເປັນລູກໃພ້ນີ້ຫຶນບໍ່ໄດ້ເດ້ລາວນະ. ງຽບຈຽດເລີຍ. ເອົາ ໝູ່ບ້ານປີໂກະ ພີ່ນ້ອງ ຊົນເຜົ່າປະໂກະ ມີພາສາປາເວົ້າທີ່ແຕກຕ່າງໝູ່. ບ້ານດັ້ງເດີມ ລົດໄຖຊິງຫຼາຍໆເລີຍ. ຜູ້ບາງຄົນນີ້ກໍໄປສວນໝົດແລ້ວ ມິດສະໝອຍຢູ່. ສາຍຕາ ອໍ ຈະໂດຍ ກິນເຂົ້າບໍ່? ກັນຕໍ່ລະໄວ. ອໍ ກໍວ່າຈ້າບຸ້ຍ ອະບຸ້ຍ. ເອົາມື້ລະ ໂຈ້ລະ. ກຳລັງກິນເຂົ້າເນາະ. ອໍ ຈະໂດຍ ຈະໂດຍ ຈ້າ. ເອີ ຈ້າ ຈ້າ ເອົາກິນ ເພິ່ນເອີ້ນມາກິນເຂົ້າເດີ. ອີແມ່ນລອງ ບໍ່ ຫຸງເຂົ້າບໍ່? ຮະ? ໂດຍບໍ່? ອັນນີ້ບໍ່? ແກງ ແກງເຜີ ໄກ່ ແກງໄກ່. ໂອ້ ແອມເອີຍ ແຊບ ແຊບ. ເອົາ ກິນເລີຍຕາມສະບາຍ. ອໍ ໂຕ ຄວາຍຍັງມີແຕ່ອອກຕະເຄາະຕະແລງເລີຍເຮີ້ຍ. ລົງກໍກະປ້ຳ ທັງເປັດທັງໄກ່ງອຍເພິ່ນ. ໂອ້ ສຽງນົກຮ້ອງ. ເລາະໄປເລື້ອຍໆ ຊິໄດ້ພາພໍ່ແມ່ພີ່ນ້ອງເລາະທ່ຽວຊົມໝູ່ບ້ານນີ້ແຫຼະທຸກຄົນນະ. ກິດຈະກຳກໍມີເພີ່ມຫຼາຍ ເພາະວ່າເຮົາມາສວາຍແລ້ວ. ທ່ຽວຊົມເບິ່ງບ້ານເຮືອນ. ໂອ້ ພາສາປາເວົ້າຂອງເຜົ່າປະໂກະເຮົານີ້ແຫຼະ. ເດ້ ບ້ານເຮືອນຈະຕິດໆກັນໃນນີ້ເລີຍນະ. ແຕ່ວ່າແປນພີ່ນ້ອງ ນີ້ແປນໄດ໋ ເຂົາເຈົ້າປັດ ເຂົາເຈົ້າອະນາໄມ. ບໍ່ເອມາມີ ເບິ່ງເຮັດໂຫອອມຄັກປານນະ. ເອີ ດຸໝັ່ນນະ. ປະເພນີຊົນເຜົ່ານີ້ ເຂົາເຈົ້າຈະເມືອເຮືອນຜົວຄືກັນນະ ຜູ້ຍິງນະ. ຜູ້ຍິງລະເມືອເຮືອນຜົວ ຜູ້ຊາຍລະເອົາເມຍມາເຮືອນ ຕັ້ງບ້ານເຮືອນທີ່ໆກັນເລີຍ. ກະມີເຄີຍມີໄກຈາກທາງລົດປະມານ 200 ແມັດ ກໍຈະຮອດໝູ່ບ້ານນີ້. ອໍ ນັ່ງເອົາລູກ ເອົາລູກ. ບໍ່ໄດ້ເສຍຫາຍ ບໍ່ໄດ້ໄປຫາຍເນາະ. ຕະເບີນໂປະປີໃດມື້ນີ້ ພັກຜ່ອນເນາະ. ອໍ ເຈັດຈ້ອຍແລ້ວບໍ່? ຜູ້ແລ້ວກໍແລ້ວ ຜູ້ຍັງກໍຍັງ. ອໍ ຜູ້ແລ້ວກໍແລ້ວ ຜູ້ຍັງກໍຍັງ. ຂ້ອຍຖາມວ່າສັກໄຮ່ນຳໄຮ່ແລ້ວບໍ່? ຜູ້ແລ້ວກໍແລ້ວ ຜູ້ຍັງກໍຍັງ. ພຸ້ນ ອັນນີ້ໝາກເຜັດທີ່ລາວປູກເອງ. ຕ້ຽວ ຕ້ຽວ. ອໍ ຕ້ຽວ ຕ້ຽວ ຕ້ຽວ. ອາ ຕ້ຽວບໍ່? ຕ້ຽວ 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 ຕ້ຽວຄືໝາກເຜັດ. ອັນນັ້ນເດ? ກະບອກ ອາບອກ ກະບອກ. ພາສາປາໂກະ. ເອີ ພາສາປາໂກະ ກະບອກກະຣຽກ ອາບອກກະຣຽກ. ເອີ ແຊບ. ຢ້ຽມ ຄັກເນາະ. ເຮົາຈັບເບິ່ງນີ້ເດີ ຈັບໄດ້ບໍ່? ຈັບ ຈັບ ອໍ ຈັບ ຈັບກໍໄດ້ ມັນເປັນຫຍັງ. ນີ້ສະແຕນເລດໄດ໋ ໂຕເທິງນີ້. ອັນນີ້ໄມ້ນີ້ ອັນດຳສູບມັນນີ້ກໍຄັກອີ່ຫຼີ. ເອີ ອໍເນາະ ເດວງາມໄດ໋ ງາມ. ອໍ ອາແຣັກບອກບໍ່ ສູບ ອາແຣັກບອກ. ໂອ້ ປະບໍ່ໄດ້ເນາະ. ບໍ່ໄດ້ໄດ້. ໄປໃສກໍໄປນຳເລີຍແມ່ນບໍ່? ປະນີ້ກໍຕາຍໄດ້. ໂອ້ ຕາຍ. ອໍ ຄັນໄປນານີ້ລືມເຂົ້ານີ້ປະອົດບໍ່? ບໍ່ ແຕ່ປະອັນນີ້ນະໄປເອົາ. ອົດ ອົດ. ປະກອກກັບປະຜົວນີ້ ປະໂຕໃດດີກວ່າ? ຮະ ປະໂຕໃດຕາຍ? ຕາຍ ຕາຍໄດ້. ປະກອກນີ້ຕາຍເນາະ. ປະຜົວນີ້ບໍ່ຕາຍເນາະ. ບໍ່ ປະຜົວນີ້ບໍ່ຕາຍເນາະ. ຄັນປະກອກນີ້ຕາຍ ຕາຍ. ຄວາມມັກເນາະແມ່ເນາະ. ເອີ ສະແດງວ່າ ໄວ້ບ່ອນເກົ່າເນີ. ກອກດີກວ່າຜົວເນາະ. ອົດເຂົ້າກໍອົດແມ່ນບໍ່? ຄັນອົດ ບໍ່ຕາຍ ອົດຢານີ້ອົດບໍ່ໄດ້ ບໍ່ໄດ້ໄດ້. ເຄີຍສູບກໍບໍ່ໄດ້. ເຄີຍສູບແລ້ວ ລືມກໍຕ້ອງກັບໄປເອົາ. ເອົາປົບແລ້ວ. າຈ້ອຍບໍ່ ຫຼືອາຊ່າງນີ້? ອາຈ້ອຍ ອາຊ່າງ ຊ່າງ. ອໍ ກຽມໄປໄຮ່ແລ້ວເນາະ. ໂອ້ ອາກຸຍອຸ້ຍ. ກຸຍ. ໂອ້ ໄປອອງຟືນ ຕັດຟືນ. ກະໝົດບໍ່ ເຂົ້າໄປໃນຫັ້ນ? ໄປຈອມແກະ ໄປຍ່າງຫາອູນຫາ. ຕະໝໍ ຕະໝໍ ໄກ່ກັນກະມອນ ກ່ອນກະມອນ ບືນ. ໄກ່ກັນຄືບໍ່ເຕະລາວ ຮັບຈ້າງ. ໄປຮັບຈ້າງແລ້ວ. ເອົາໄປຍ່າຍກະດີ. ອໍ ຖາມຫາລູກສາວ ລູກສາວໄປຮັບຈ້າງແລ້ວ. ໄດ້ເຫັນຢູ່ຜູ້ໜຶ່ງຂຶ້ນໄປ. ກະໝົດ. ເອົາ ເອັມມີລູກກູປຸ້ມລືລະ. ລູກໃຜລາວ? ອັນນີ້ເຮັດເອງນີ້ ຕະບຶມນີ້. ຕະບຶມ ເຮັດເອງເດ້. ເອົາອັນນີ້ນະ ສາຍເປົາເດ້ນີ້. ຈິ ຈິ ຂາຍບໍ່? ບໍ່ຂາຍ. ບໍ່ຂາຍ. ເຮົາຢາກເອົາເມືອ ຢູ່ເຮືອນເຮົາກໍມີອັນໜຶ່ງກະພ້າ ແຕ່ວ່າບໍ່ມີສາຍມັນ. ເຮົາຊື້ມາແຕ່ບ້ານອາງໍປີກາຍນີ້. ຊື້ໃນລາຄາ 150,000 ກີບ ແຕ່ມັນມີສາຍ. ເຮົາຂໍຊື້ນຳເພິ່ນ ເພິ່ນມີຂາຍ ບໍ່ຂາຍປະ? ຕະບືນຈິເນາະ. ອໍ ເຮັດແບບນັ້ນ ບັດນີ້ລະກຸຍເລີຍ ກຸຍອຸ້ຍເລີຍ. ອໍ ຄັກເນາະ ສານດ້ວຍຫວາຍໄດ໋ ກະພ້າເຂົາເຈົ້າໄດ໋. ອັນນີ້ເຂົາເອີ້ນຊ່າງ ອັນນີ້ຊ່າງກໍຄືກະພ້າ ບ້ານເຮົາກໍຄືກະພ້າຢ່າງດຽວນະ. ອອງເສື້ອບານແຫຼະ ເສື້ອກະຕຸກນ້ຳ ເສື້ອອັນຢູ່ອັນກິນ ໄປໄຮ່ໄປສວນ ເວລາມາແລ້ວກໍອອງຟືນມາເຮືອນ. ສະນັ້ນຟືນເຂົາເຈົ້າເຕັມກ້ອງຕາລ່າງເຮືອນຕະຫຼອດເວລາເລີຍ. ລູກໃພ້ເພິ່ນອາຍປົບກ້ອງແລ້ວ. ກະມັນບໍ່ ຫຼືກະມັນບໍ່ ລູກໃພ້ບໍ່ ເຂົ້າໃນ? ກະມັນ. ກະມັນ. ອໍ ລູກໃພ້ ໄດ້ລູກໃພ້ງາມເນາະ. ໄດ້ລູກໃພ້ງາມປົບເລີຍເນາະ. ເອົາເຂົ້າຢູ່ເລົ້າບໍ່? ຫືມ? ໂອມຊໍ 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 ເຈັດປະໄດ. ອໍ ເຂົາເຈົ້າຊິມາຟາດເຂົ້າປູກໄດ໋. ໂອມຊໍ ເຈັດປີໄດເນາະ. ເຈັດປີໄດ. ອໍ ມາເອົາເຂົ້າຢູ່ເລົ້ານີ້ລະ. ອັນນີ້ຄືເລົ້າເຂົ້າເຂົາເຈົ້າ. ອໍ ເລົ້າໝົດເລີຍນີ້ ແຕ່ລະເຮືອນ ແຕ່ລະເຮືອນມາເຮັດເລົ້າຢູ່ນີ້ໝົດນະ. ປະມານ 40-50 ຫຼັງຄາເລົ້ານະ. ເຂົາຈະມາຟັດເອົາເຂົ້າຢູ່ພີ້. ອັນນີ້ເລົ້າຕົວນີ້ໝົດແລ້ວນີ້ ໝົດເຂົ້າແລ້ວ ໝົດແລ້ວກໍຄືໄດ້ຊື້ເຂົ້າແລ້ວບາດນີ້ ນັ້ນນະ. ຜູ້ໄປໄປ ຜູ້ມາມາ ຜູ້ມາແຕ່ນາກໍມີ. ອໍ ອອງເຂົ້າບໍ່ພໍ່? ບໍ່ ມາສັກເຂົ້າ. ເຈັດຊະດອຍ. ແມ່ນ ສັກເຂົ້າໄຮ່ ແລ້ວມາເອົາຢູ່ເລົ້ານີ້. ແມ່ນ. ອໍ ໂຕນີ້ຫັ້ນໂຕມັນເຫຼືອແລ້ວນີ້ ເຫຼືອແລ້ວເອົາມາໄວ້ຄືນ ຢູ່ອັນນັ້ນໄຮ່ຫັ້ນ ເອົາໄວ້ບົນເລົ້ານີ້. ອໍ ເຫຼືອແລ້ວມາໄວ້ຄືນເນາະ. ມື້ອື່ນກໍມາອີກບັດນີ້. ໂອ້ ຂຶ້ນມາອີກ. ປະຢູ່ຫັ້ນກະບ່ອນໄຮ່ກະຢ້ານຝົນຕົກມາເລີຍ. ໂຈ້ ແຕ່ເຈັດປີໄດ້ເລີຍ. ອໍ ເອົານີ້ເຈັດເນາະ. ນີ້ ອໍ ສັກ ງັບແບບດຽວກໍປູກສາລີເລີຍ. ມັນເຫຼືອແລ້ວມາໄວ້ ແລ້ວມື້ອື່ນເຮັດອີກ. ແມ່ນ ມື້ນີ້ມັນແດດ ພັກຜ່ອນກ່ອນ. ພັກຜ່ອນ. ອໍ ມັນແດດເນາະ. ກິນເຂົ້າເຊົ້ານີ້ ຍັງບໍ່ທັນກິນເຂົ້າເຊົ້າ. ແມ່ນ. ອໍ ເມືອກິນເຂົ້າບາດນີ້. ເມືອກິນເຂົ້າ. ອໍ ບາງເທື່ອຈະນອນຕອນແລງ ໄປອີກ ໄປເສຍຫຍ້າອີກ. ໂອ້ ຕອນແລງເສຍຫຍ້າ. ເສຍຫຍ້າຕອນເຊົ້າ. ຢູ່ນີ້ບໍ່ ຢູ່ນີ້ບໍ່ປີໃດນີ້? ຢູ່ນີ້. ອໍ ຢູ່ນີ້ເນາະ. ບໍ່ໄກປານໃດ. ເອົາ ເມືອບາດນີ້ ຈາໂດຍເດ້ເນາະ. ຍັງບໍ່ທັນປັນ ຍັງບໍ່ທັນກິນເຂົ້າເຊົ້າໄດ້ເພິ່ນວ່າ. ໄປ ນີ້ແຫຼະ ສູ້ຊົນຊີວິດ. ສ່ວນຫຼາຍເຂົາເຈົ້າກໍສີດຫຍ້າເອົາ. ຄັກອີ່ຫຼີ ບ້ານນີ້ອ້ອມຮອບດ້ວຍພູເຂົາ. ອໍ ເມືອກິນເຂົ້າເນາະ. ເຂົາເຈົ້າບໍ່ທັນ ພຸ້ນ ເຂົາເຈົ້າບໍ່ທັນກິນເຂົ້າເຊົ້າ. ຜູ້ໃດ ໄຮ່ເຂົາເຈົ້າພຸ້ນລະ. ຕາເວັນແດດໆ ແລ້ວກະ 8 ໂມງ ດຽວນີ້ 8 ໂມງເຊົ້າພຸ້ນນະ. ແຕ່ວ່າທ້ອງຟ້າມື້ນີ້ນີ້ອາກາດຮ້ອນໆນະ ເຂົາເຈົ້າກໍເລີຍເມືອພັກຜ່ອນ ເມືອກິນເຂົ້າເຊົ້າ ແລ້ວກໍນອນພັກຜ່ອນຢູ່ເຮືອນພຸ້ນລະ. ຕອນແລງໆ ເຂົາເຈົ້າຊິໄປເສຍຫຍ້າອີກ. ເບິ່ງນີ້ກະປັງລະເບີດ ກະປັງບົມບີ. ເຈົ້ານີ້ຂຶ້ນບໍ່ໄດ້ບໍ່? ຂຶ້ນບໍ່ໄດ້ເນາະ. ກະມັນນີ້ຕະເຕະໂຈນເນາະ. ຕະເຕະຊານເນາະ. ກະຢາຊານ. ໂອ້ ຜູ້ເປັນລູກໃພ້ນີ້ຂຶ້ນບໍ່ໄດ້ເດ້ ລາວເດ້ ຄະລຳເດ້ ຄະລຳເດ້ ລູກໃພ້ຂຶ້ນເນາະ. ແມ່ຍ່າເອົາໃຫ້ ລູກໃພ້ນີ້ຮັບຢູ່ຕະລາງ ໃຫ້ລູກໃພ້ນະ. ໄຫວບໍ່? ເຮັດ ອັນນີ້ຄືເຂົ້າປຸ ເຂົາເຈົ້າຊິເອົາໄປສັກໄຮ່ ແລ້ວກ່ອນຊິໄປເອົາໄປສັກນະ ໄປນຳໃສ່ໄຮ່ ຕ້ອງໄດ້ຟັດເອົາເຂົ້າລີບອອກກ່ອນ. ຜູ້ນີ້ເປັນລູກໃພ້ເດ້ ກີໂຕ້ເອີຍ ລະຂຶ້ນລາວບໍ່ໄດ້. ແລະຜູ້ເປັນແມ່ຍ່າຂຶ້ນເອົາເຮີ. ເລນໆ ກໍເລີຍປະມານ 40-50 ຫຼັງຄາ. ບ້ານເລົາເຂົ້າ ເສົາເຮັດດ້ວຍລະເບີດບົມບີ. ໂອ້ ຮີດຄອງເພິ່ນລູກໃພ້ນີ້ຂຶ້ນລາວ ຂຶ້ນບໍ່ໄດ້ ຄະລຳ. ອໍ ເອົາແຈັດແຍະນີ້ເນາະ. ຍັງເຫຼືອແຕ່ເຂົ້າປຸ. ຊະລໍລາວ ແນວພັນເຂົ້າມາຈາກລາວ. ເຮັດນາ ເຮັດນາເນາະ. ແນວບໍ່ຈັບໄດ້ ຊະລໍລາວແລະເຮັດນາ. ຊະລໍປະໂກະແລະຕະປິໄດ. ຊະລໍປະໂກະແລະຕະປິໄດ ຊະລໍລາວແລະເຮັດນາ. ອໍ ແນວພັນເຂົ້າປູກ ແນວພັນລາວແລະເຮັດນາ. ແນວພັນເຂົ້າໄຮ່ແລະແມ່ນສັກໃສ່ໄຮ່. ເຂົາເຈົ້າເລີະເບິ່ງນະ ລູກໃພ້ລາວຂຶ້ນ ລູກໃພ້ລາວຂຶ້ນບໍ່ໄດ້. ຄະລຳ ແມ່ຍ່າຂຶ້ນເນາະ. ຄົນນອກນີ້ຍັງຂຶ້ນບໍ່ໄດ້ເນາະ ແມ່ນບໍ່? ເລີຍຫອຍກໍມັນເລີຍຫອຍຊານ. ຄືລູກນີ້ຂຶ້ນໄດ້ບໍ່? ລູກນີ້ຂຶ້ນໄດ້ບໍ່? ສັ່ນໄດ້ບໍ່? ບໍ່ໄດ້ເນາະ. ແຮງບໍ່ໄດ້ເນາະ. ອໍ ແຮງບໍ່ໄດ້ເນາະ. ແຮງຜິດບັກໃຫຍ່ເລີຍ. ອໍ ເຮົາເປັນຄົນແຄະນີ້ແຮງຂຶ້ນບໍ່ໄດ້. ຂະໜາດລູກໃພ້ຍັງບໍ່ໄດ້. ຖືວ່າລູກໃພ້ນີ້ກໍເປັນຄົນແຂກໄດ໋ນີ້. ເຈົ້າຂອງເຮືອນເທົ່ານັ້ນ ຜູ້ທີ່ຢູ່ກັບຮີດຄອງຈະຂຶ້ນໄດ້. ການນຸ່ງຖືລາວນີ້ນະ ສິ້ນເສື້ອແບບດັ່ງເດີມເລີຍ ດັ່ງເດີມປະໂກະເລີຍເນາະ. ສິ້ນເສື້ອ ສາຍຄໍເດ້ ປະຫຼັດແຂນເນາະ. ໂອ້ ຄົບເຄື່ອງເລີຍ ສົມບູນແບບຈຶກ. ເອົາ ຢາເພິ່ນນີ້ ຫຼາຍໆຫຼັງເລີຍລາວນີ້ ກໍເຝົ້າ ເຂົາເຈົ້າຟັດຢູ່ນີ້ ເຫັນບໍ່? ເຫັນແຕ່ຂີ້ແກບ. ອັນນີ້ສີ່ເສົາ ມີແຕ່ກະປາງລະເບີດທັງນັ້ນເລີຍ ມີກະຫຍັງ ແລ້ວກະມີເປົາເຂົ້າປຸ. ເຂົາກຽມຊິເອາະໄຮ່ແລ້ວນີ້ ເອົາລົດໄຖຊິງມາ ໂຈມໃຫ້ລົດແລ້ວກໍໄປ. ມີນາ ບ້ານນີ້ເຂົາເຈົ້າເຮັດນາແຊງ ເຮັດນາປີໄດ໋. ນີ້ເນື້ອທີ່ທຳການຜະລິດ ເນື້ອທີ່ເຮັດນາກໍມີນະ ກໍເປັນງົດງາມອີກແນວໜຶ່ງ ແລ້ວກໍເຮັດໄຮ່ປູກມັນຕົ້ນ ປູກເຂົ້າໄປນຳ. ໂທ້ ໄປ ເປັນໝູ່ບ້ານທີ່ມີກະປາງລະເບີດຫຼາຍກວ່າໝູ່ຢູ່ໃນຂົງເຂດນີ້. ສະນັ້ນ ຊົນເຜົ່າປະໂກະກັບຊົນເຜົ່າກະໂດ ເຂົາເຈົ້າຈະເຮັດເລົ້າເຂົ້ານີ້ຢູ່ນອກບ້ານນະ ເພື່ອໄກຈາກເດັກນ້ອຍ ໄກຈາກສັດລ້ຽງ. ເຂົາເຈົ້າອະນາໄມຕະຫຼອດ ມີເຮີງົວຄວາຍ ມີເຮີແບ້ມາຂີ້ໃສ່ກອງຕະລາງເລົ້າເຂົາເຈົ້າໄດ໋. ຄວາມເຊື່ອຄືຜິດຜີ ພີ່ນ້ອງເອີຍ. ອ້ອມຮອບດ້ວຍພູເຂົາ ພູຜາປ່າໄມ້. ພູໂຕນັ້ນຈະເປັນອີກພູໜຶ່ງທີ່ເປັນພູ ເປັນປ່າສະຫງວນກໍວ່າແມ່ນ ເຂົາເຈົ້າອະນຸລັກສັດປ່າໄວ້. ຢູ່ພຸ້ນຄົນຈະບໍ່ໄດ້ຊອກຢູ່ຫາກິນ ຄົນຊອກຢູ່ຫາກິນຈະຢູ່ພູໜ່ວຍນີ້. ພູໜ່ວຍນີ້ໃນມື້ກ່ອນຈະເປັນຖານທັບຂອງທະຫານຝຣັ່ງໃນມື້ກ່ອນ. ສະນັ້ນ ຫຼື ຖານທັບຂອງກຳລັງທະຫານຝ່າຍ ຫຼື ຝ່າຍໜຶ່ງລະຢູ່ເທິງນີ້. ສະນັ້ນກະປາງລະເບີດບົມບີນີ້ຫຼາຍກວ່າໝູ່ເລີຍຢູ່ພູ. ສະນັ້ນຊາວບ້ານກະຕົກມາຮອດຍຸກປັດຈຸບັນ ມັນສິ້ນສຸດສົງຄາມແລ້ວ ເຫຼືອແຕ່ເສດເຫຼືອ ສິ່ງເສດເຫຼືອຈາກສົງຄາມ ເຂົາເຈົ້າກໍໄປນຳເອົາກະປາງລະເບີດບົມບີມາເຮັດເສົາເລົ້າ. ຜູ້ບາງຄົນກໍເຮັດເສົາຊານ ເສົາເຮືອນນະ ປະຍຸກໃຊ້ເປັນຜົນປະໂຫຍດທົນທານຕໍ່ຟ້າຕໍ່ຝົນ. ຫຼາຍຟ້າຫຼາຍປີກໍຍັງຄືເກົ່ານີ້ ເຫັນບໍ່? ເລົ້າເຂົ້າຜູ້ບາງຄົນກໍເຮັດໂດຍແປ້ນນີ້ ໂດຍບໍ່ໄດ້ໃຊ້ຕະປູ ບໍ່ໄດ້ໃຊ້ບໍ່ລ່ອງຫັນເລີຍ ແປະ ຄືແປະເຊິ່ງກະປາງລະເບີດນີ້ກໍລຽບຮ້ອຍເລີຍ. ອັນນີ້ມີສີ່ຕົ້ນນີ້ ເສົາມີສີ່ຕົ້ນ ເປັນກະປາງລະເບີດຄືກັນ. ເອົາ ເປັນໝູ່ບ້ານທີ່ມີວິຖີຊີວິດທີ່ແປກໝູ່ທຸກຄົນ. ລູກໃພ້ນີ້ຂຶ້ນເລົ້າບໍ່ໄດ້ ນີ້ທີ່ຄືຊຸມເຮົາເຫັນສິ່ງທີ່ແປກ. ມີແຕ່ແມ່ຍ່າໄດ້ຂຶ້ນເອົາເລົ້າ ເອົາເຂົ້າໃຫ້ຊຸເພິ່ນໄດ້. ແມ່ຍ່າລະຂຶ້ນ ລູກໃພ້ນີ້ຮັບເອົາຢູ່ຕະລາງ ແລ້ວກໍຟັດ. ໂທ້ ອັນນີ້ກໍລູກໄຟຂຶ້ນບໍ່ໄດ້ອີກບໍ່ເຮີ້ຍ? ລູກໄຟຂຶ້ນບໍ່ໄດ້ອີກແລ້ວເນາະ. ແມ່ຍາຍແລ້ວຂຶ້ນນີ້. ຄົນແຄະເຮົາແຮ່ງຂຶ້ນບໍ່ໄດ້ນະນີ້. ເອົາເຂົ້າມາເຊີນີ້ແລ້ວກໍແກ່ໄປ ຄັກນະ. ບໍ່ເຈັດຈ້ອຍບໍ່? ເຈັດຊະໄດ ເຈັດປີໄດ. ເຈັດປະໄດ. ອໍ ເຈັດນີ້ສັກເນາະ. ເຈັດຈ້ອຍ ອັນນີ້ ເຂົ້ານາບໍ່ໂຕນີ້? ເຂົ້ານາ. ອໍ ໂຕນີ້ເຂົ້ານາ ນາແບບນີ້ເນາະ. ຈຸມເຈົ້າຂຶ້ນບໍ່ໄດ້? ບໍ່ໄດ້. ຄະລຳ ຄະລຳ. ຄະລຳຫຼາຍເນາະ. ແມ່ຍ່າຂຶ້ນຕະຫຼອດເລີຍ. ແມ່ຍ່າຄືແມ່ຜົວ. ຜູ້ໃດລູກໃພ້ເອົາຢູ່ຕາລາງພີ້ ເຫັນລາຍມັນ. ອຶບ ອ້ອມກ່ອນບໍ່? ປັດກ່ອນແລ້ວຈະເອົາໄປເນາະ. ອ້ອມນີ້ຄືຟັດ. ຕອນຮຸ່ນເລົາໄວ້ແຫຼະ ລູກໃພ້ໃສ່ແມ່ຍ່າ. ເຂົາເຈົ້າຄະລຳເດ້ ຮີດຄອງເຂົາເຈົ້າ ວັດທະນະທຳຂອງເຂົາເຈົ້າ ລູກໃພ້ນີ້ ຮຸ່ນເລົາເຂົ້າມີໄດ້. ແລ້ວກໍຄົນແຄະ ຕັກເຂົ້າໄປແລ້ວແຫຼະໄອ້ຍ່າ. ຄົນແຄະນີ້ກໍຮຸ່ນມີໄດ້ຄືກັນ. ໂອ້ ເຂົ້າຍັງຫຼາຍເນາະ ອືຍເນາະ. ຍັງຫຼາຍ ນາງອຽກລຸຍໂຕະເອີຍ. ຮະ? ໄອ້ໂຕະນາງອຽກ. ອໍ ສົມເພິ່ນເຮັດໃຫຍ່ນະ. ຫົກເສົາ ໃຫຍ່ກວ່າໝູ່ ຫົກເສົາ. ເອົາ ສ່ອງເບິ່ງແຕ່ພີ້ເດີ ຂຶ້ນບໍ່ໄດ້ ຮອດກ່ຽວເຂົ້າ ເຕະສັ່ນ ເຮົາກໍຂຶ້ນບໍ່ໄດ້ເນາະ. ເຫັນບໍ່ ເຂົາເຮັດກະທໍ່ເປັນສັງສານ ເຊື່ອອັນນັ້ນເດີ ຂວັນເຂົ້າເຂົາເຈົ້າຢູ່ຫັ້ນ. ຜູ້ເປັນແມ່ຍ່າຕັກ ລູກສາວກໍຂຶ້ນບໍ່ໄດ້ ແມ່ຍ່າ ມີແຕ່ແມ່ຂຶ້ນໄດ້ເນາະ. ອາໄກ່ກັນກໍຊັນພ້ອຍບໍ່? ຮະ? ອາໄກ່ກັນຂຶ້ນໄດ້ບໍ່? ເລະ ເລີຍ ບໍ່ໄດ້ເນາະ. ອາໄກ່ກັນເລະຮອຍ. ອໍ ໄກ່ກັນເລະຮອຍ ເພາະອີ ເພາະອີ ອາອີອາອ້ຳເນາະ ຂຶ້ນໄດ້ເນາະ. ມີແຕ່ແມ່ກັບພໍ່ຂຶ້ນໄດ້ເນາະ. ລູກສາວຂຶ້ນບໍ່ໄດ້ໃດ. ຄະລຳ ຄະລຳເນາະ. ຂຶ້ນໄດ້ແຕ່ພໍ່ກັບແມ່ຜູ້ທີ່ຈຳຜີຫັ້ນ. ລູກຊາຍກໍຂຶ້ນບໍ່ໄດ້ອີກ. ລູກຊາຍກໍຂຶ້ນບໍ່ໄດ້. ເອົາ ຖ້າຮັບຢູ່ຕາລາງ ເອົາ ຂຶ້ນບໍ່ໄດ້ແລ້ວກະ. ເອົາບໍ່ເນີ ເຮັດແມ່ຕົວນັ່ງ ແມ່ເອີຍ ອັດແມ່ຕົວນັ່ງ ເອົາມາມອໍ ອໍ ເອົາມາມອໍ ອັດແມ່ຕົວນັ່ງນະ. ອາອີແມ່ ອາອີນີ້ແມ່ ໄກ່ລະໂລ ມາມອໍ ອາອ້ຳລະພໍ່ ອາອີລະແມ່. ລູກໃພ້ເດ້ຊະ ລູກໃພ້ບໍ່? ກະມົດບໍ່? ກະມົດ ກະມົດ ກະມົດລູກໃພ້ ກະມົດລູກໃພ້ ລູກສາວເດ້ຊະ ລູກສາວໄກ່ໂກນ ໄກ່ກັນ ໄກ່ກັນ ລູກສາວ ໄກ່ກັນເນາະ ລູກຊາຍອາໄກ່ໂກນ ກັບຜູ້ສາວເດ້ຊະ ກະມອນ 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 ເນາະ. ເອົາໄປຟັດໄດ້ນີ້. ເອົາ ອັນນີ້ຄືຮີດຄອງປະເພນີທຸກຄົນເລີຍ ເອົາມາຝາກ ເລົ່າສູ່ກັນຟັງ. ຂັ້ນຕອນໃສ່ແມ່ຍ່າ ອັນສຸດທ້າຍແລ້ວບັດນີ້. ແງະບັດນີ້ເນາະ ນັ່ງ ນັ່ງ ກະສອບ ເຕັມກະສອບ ເອົາໃຫ້ມັນເຕັມກະສອບກ່ອນ. ກະສອບເນາະ ອໍ ເຂົ້ານາເນາະ ໂຕນີ້ເນາະ ເຂົ້ານາ ຊິເອົາໄປສີບໍ່ແມ່ນີ້? ສີ ສີກິນນີ້ເນາະ. ຄິດວ່າເຂົ້າປູກ ບໍ່ແມ່ນເນາະ ບໍ່ແມ່ນເຂົ້າປູກເດ້ ເພິ່ນຊິເອົາມາສີກິນ ເອົາເຊື້ອລົດໄຖນີ້ກໍມາສີ. ບໍ່ໄດ້ຕຳມືແລ້ວດຽວນີ້ ເພາະວ່າແຖວເຂດເພິ່ນນີ້ນາຫຼາຍເດ້. ໂອ້ ນາຫຼາຍ ພຸ້ນ ທົ່ງນາເຂົາເຈົ້າ ໄຮ່ນາຢູ່ຂ້າງໜ້າເລີຍ ບັນຫຼາຍມາໜຶ່ງໄມ້ ເປີດເດັດໜຶ່ງເອີ້ນ ນາກະໂມດເອີ້ນ. ໄປເອີ້ນນາ ຫຼາຍຢ່າງໜຶ່ງ ໂຕນີ້ນາເພາະແມ່ບໍ່ໂຕນີ້? ງາມເນາະ ເຂົ້ານາເພິ່ນນີ້. ອີແມ່ມີບໍ່ລູກສາວ? ມີບໍ່? ຮະ? ລູກສາວ ມີ ບໍ່ມີ ໝົດແລ້ວ ເອົາຜົວ ເອົາຜົວໝົດແລ້ວເນາະ. ໂອ້ ໝົດແລ້ວ ຍັງໜຶ່ງຄົນ. ຈັກປີແລ້ວ? ຍັງລ້ານ. ອໍ ຍັງນ້ອຍບໍ່? ຍັງໜຶ່ງຄົນລູກສາວເພິ່ນ ຖາມຫາແຕ່ລູກສາວ ຖາມຫາແຕ່ຜູ້ສາວໄດ້. ຖາມຢອກເວົ້າໜູໂຮໂມນຊື່ດອກ. ຊິໄດ້ຫາຜູ້ບ່າວໃຫ້ລູກສາວເພິ່ນເດີ. ເອົາອັນນັ້ນຕັ້ງໄວ້ພຸ້ນ ກະທໍ່ອັນນີ້ ຈະເປັນຊ້ອນເປັນໄສ້ບໍ່ເຂົາຊື້. ແປກເນາະ. ເອົາຜົວແຫຼະ ໄປຢູ່ນຳຜົວເນາະ ລູກສາວເຂົາເນາະ. ເດ້ ມັນເຫເຂົາເຈົ້າເກັບເອົາເດ້ ເກັບເອົາເບິດທຸກເມັດເລີຍນະ ເຂົາບໍ່ໄດ້ເຮີເຫໝົດນະ. ເຮັດໄກ່ເນາະ ເລົາກັນເນາະ ໄກ່ແຕ່ບ້ານ ກ່ອນຊິໄດ້ເອົາເຂົ້າເມືອກິນ ເອົາເຂົ້າເມືອສີເມືອຕຳ ເອົາໄປປຸກະຕາມ ຜູ້ເປັນແມ່ກັບພໍ່ນີ້ຕ້ອງໄດ້ມາຕັກເອົາໃຫ້ເຂົາເຈົ້າຕະຫຼອດ. ສະນັ້ນນີ້ໄປແຄ່ ໄປທ່ຽວໄກບໍ່ໄດ້ເດ້. ຄັນໄປທ່ຽວໄກນີ້ ພໍ່ແມ່ບໍ່ຢູ່ ລະຄືຕັກເຂົ້າບໍ່ໄດ້ ເວລາເຂົ້າໝົດລະຄືໄດ້ຊື້ກິນແລ້ວ ໃນຊ່ວງເວລານັ້ນ. ກໍເປັນຮີດຄອງໜຶ່ງ ຫຼືກໍເປັນກົດລະບຽບອີກກົດໜຶ່ງທີ່ເຂົາເຈົ້າເຊື່ອຖືກັນ ປະຕິບັດກັນມາຕັ້ງແຕ່ສະໄໝປູ່ຍ່າຕາຍາຍ ຈົນມາຮອດເຊັ່ນລູກເຊັ່ນຫຼານ ຈົນມາຮອດຍຸກປັດຈຸບັນ. ຕອນນີ້ແມ່ເພິ່ນກຳລັງຂຶ້ນໄປຕັກເຂົ້ານະ. ໂຕນີ້ເຂົ້າໄຮ່ເດ້ນີ້ເນາະ ເພິ່ນຊິເອົາໄປປຸໂຕນີ້ ໄປຈັດເທິງສະໄລ. ໂອ້ ສັງກະສີ ໄປສັງກະສີຕຳເນາະ ລະວັງມັນຕຳໄດ໋ ຕຳນີ້ພໍແຫ້ງແລ້ວນີ້ ສັງກະສີຕຳໆ. ໂອ້ ມີດເຂົ້າຈະເປັນແນວນີ້ ມົນໆ. ເອົາ ເພື່ອຊິເອົາປຸ ເພື່ອຊິໄດ້ກິນເຂົ້າ ແຕ່ລະຟ້າແຕ່ລະປີ ເບິ່ງເອົາ ວົງຈອນຊີວິດ ຂັ້ນຕອນໃນການເຮັດໄຮ່ກໍມີງ່າຍປະເລີບຄົນ ຜູ້ເປັນລູກເຜີນີ້ແຮ່ງເຕັກ ໜ້າເວະນີ້ຫຼາຍໆ ຟັດເຂົ້າ ຕັກນ້ຳ ຫາຟືນ ແຕ່ງຢູ່ຄົວກິນໃຫ້ແມ່ຍ່າພ້ອມ. ອັນນີ້ຄືພາບບັນຍາກາດຍາມເຊົ້າໆ ວິຖີຊີວິດຂອງພີ່ນ້ອງຊົນເຜົ່າປະໂກະ ຢູ່ທີ່ບ້ານປີໂກະ ເມືອງຕາໂອ້ຍ ແຂວງສາລະວັນ. ເຮົາມາປິດທ້າຍຢູ່ທີ່ເລົ້າເຂົ້າພີ່ນ້ອງນະ. ເລົ້າເຂົ້ານີ້ຫຼາຍໆນະ ຂ້ອຍກໍບໍ່ໄດ້ນັບເບິ່ງ ປະມານ 30 ຫຼື 20 ປາຍ 30 ຫຼື 40 ພຸ້ນລະນະ. ອັນນີ້ຄືວິຖີຊີວິດຮີດຄອງດັ້ງເດີມໆ ໂດຍສະເພາະຄືເວລາມາເອົາເຂົ້າ ທີ່ເຮົາເຫັນເວລາເຂົາເຈົ້າມາເອົາເຂົ້ານີ້ ຜູ້ເປັນລູກກັບເປັນລູກເຜີ ລູກເຂີຍ ລູກຊາຍ ແຂກຄົນທາງອື່ນ ຫຶ້ນບໍ່ໄດ້ ເລົ້າເຂົ້າເຂົາເຈົ້າ ຫຶ້ນໄດ້ລະຄືມີແມ່ ແລ້ວກໍພໍ່ ຜູ້ທີ່ຈ້ຳຮີດ ຜູ້ທີ່ຖືຮີດນັ້ນລະ ຜູ້ທີ່ເຂົາຈ້ຳຜີຢູ່ເຮືອນຢູ່ຊານ. ສະນັ້ນ ຜູ້ພໍ່ກັບແມ່ນີ້ເປັນຄົນທີ່ສຳຄັນທີ່ສຸດຂອງເຮືອນ ຂອງຄອບຄົວນະ ເປັນເສົາຫຼັກ. ຖ້າວ່າພໍ່ແມ່ໄປໄກນີ້ ເຂົາເຈົ້າຕ້ອງໄດ້ສີເຂົ້າໄວ້ ເພື່ອກຽມເຂົ້າສານໄວ້ໃຫ້ໄດ້ກິນຫຼາຍໆມື້. ຖ້າວ່າພໍ່ແມ່ໄປແລ້ວເຂົ້າສານໝົດ ກໍຄືໄດ້ຊື້ປະມານນີ້ໄດ໋. ຮີດອັນນີ້ ໂອ້ໂຫ ເຄັ່ງຄັດ ແລ້ວກະເປັນປະເພນີທີ່ແປກທຸກຄົນນະ. ຄືບ້ານເຮົາໄດ໋ ບ້ານເຮົາຜູ້ເລີຫຶ້ນກໍໄດ້ ເລົ້າເຂົ້າບ້ານເຮົາ. ແລະເຂົາເຈົ້າພິເສດແມ່ນເຂົາເຈົ້າເຮັດຢູ່ໄກບ້ານທຸກຄົນນະ. ໜຶ່ງມາເວລາຄວາມເຊື່ອເຂົາເຈົ້າ ຖ້າວ່າເກີດໄຟໄໝ້ບ້ານ ເລົ້າເຂົ້າຕ້ອງປອດໄພໄດ໋. ເລົ້າເຂົ້ານີ້ຕ້ອງປອດໄພຈາກຂີ້ສັດ ປອດໄພຈາກອັກຄີໄພຕ່າງໆ ຈາກເດັກນ້ອຍນະ. ບາງເທື່ອເດັກນ້ອຍຖ່າຍໜັກຖ່າຍເບົາເຊື່ອກັນບໍ່ໄດ້. ເຂົາເຈົ້າຈະ ຄວາມເຊື່ອເຂົາເຈົ້າຄືຈະມີຄວາມເຈັບເປັນເອັນອຸ່ນຢູ່ໃນຄອບຄົວພີ່ນ້ອງເອີຍ. ເອົາ ອັນນີ້ຄືເລື່ອງເລົ່າໃນເຊົ້າມື້ນີ້ ວິຖີຊີວິດຢູ່ທີ່ບ້ານປີໂກະທຸກຄົນນະ. ກໍມີເພື່ອຫຼາຍ ຫວັງວ່າວິດີໂອນີ້ຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.